ລ້ວບາດນີ້ເວົ້າໃນເລື່ອງຂອງປຶ້ມທີ່ມັນເປັນປຶ້ມລາວເດ ເພາະວ່າເຮົາສັງເກດເຫັນອີກອັນໜຶ່ງທີ່ວ່າທາງດີບຸກເຮັດ ກໍຄືເປັນການພິມປຶ້ມແມ່ນບໍ່? ພິມປຶ້ມທີ່ເປັນພາສາລາວຫັ້ນນະ. ອັນນີ້ແມ່ນແຮງບັນດານໃຈຂອງອ້າຍມາຈາກບ່ອນໃດ? ພໍ່ລວຍສອນລູກ ໂດຍ ທີ່ຂາຍດິບຂາຍດີນະ ໃນໄທ ໃນຕ່າງປະເທດ ໃນທົ່ວໂລກ ແລະ ມີຄົນຖາມ ມີພາສາລາວບໍ່? ແລ້ວມື້ໃດມື້ໜຶ່ງທີ່ເຮົາມີແຕ່ນຳເຂົ້າ ນຳເຂົ້າ ນຳເຂົ້າ ແນ່ນອນເຮົາຊື້ເປັນເງິນຕາຕ່າງປະເທດ ໂດຍ ມາຂາຍຢູ່ລາວມັນກໍແພງຢູ່ແລ້ວນົກ. ຖ້າຫາກສົມມຸດວ່າເຮົາຮຽບຮຽງ ເຮົາແປ ຫຼື ເຮົາຈັດພິມເປັນພາສາລາວ ຢູ່ໃນລາວ ລາຄາເປັນກີບ ພິມກໍເປັນກີບ ຕົ້ນທຶນເປັນກີບ ແລະ ຂາຍເປັນກີບ ພູມໃຈທີ່ໄດ້ຂາຍເປັນເງິນກີບ. ແລະ ທີ່ພູມໃຈໄປຫຼາຍກວ່ານັ້ນເດີ ປຶ້ມພາສາລາວ ເຊັ່ນ ວັດຈະນານຸກົມ ບັນດາເລື່ອງວັນນະກຳຫຍັງຕ່າງໆ ຖືກສົ່ງໄປຕ່າງປະເທດ. ໂອ້ ປະເທດຈີນ ປະເທດໄທ ປະເທດຫວຽດນາມ ແມ້ກະທັ່ງສະຫະລັດອາເມລິກາ ຄົນລາວຢູ່ພຸ້ນ.